າະພີ່ນ້ອງ ສະຫຼັບພາບມາບາດນີ້ ປ້າ ຄວັນຕວດ ພີ່ນ້ອງເອີຍ ປານເປີດໂຕເກົາຫຼີບາດນີ້ເນາະ. ສະບາຍດີ. ສະບາຍ. ປ້າໂຕ ເຮັດໄປສັງອັນນີ້ ສວນຫຍັງອັນນີ້? ເອົາຖົມຕາລາງ ຖົມຕາລາງ. ໂອ້ ເຮັດສອງເຕົາເລີຍ. ຮະ? ນີ້ກໍເປັນຂຸມເລິກເຕີບ. ເອີ ຄືວ່າແຫຼະ ບ່ອນຫ້ອງນ້ຳ ບ່ອນຫ້ອງນ້ຳມັນອັນນັ້ນ ແມ່ນແຫຼະ ດິນມັນເຫຼືອອອກນຳ ເລີຍສອນເອົາໄປໃສ່. ໂອ້ ຜູ້ ອັນນີ້ກໍໂຈດຕໍ່ບາດນີ້ ໂຈດຕໍ່ໄຟໄໝ້ພີ່ນ້ອງ. ໂອ້ ໃສ່ສອງເຕົາເລີຍບໍ່ບາດນີ້? ແມ່ນ. ເອີ ຂາຍເບິດແລ້ວບໍ່ຖ່ານ? ເອົາໝົດ. ຍັງບໍ່ມີຟືນໃສ່ ບໍ່ມີຟືນໃສ່. ຈົກອອກແລ້ວບໍ່ ຈັກເທື່ອແລ້ວນີ້? ສອງເທື່ອແລ້ວຕອນນີ້. ຂາຍເບິດແລ້ວ? ໝົດແລ້ວ. ໂອ້ ຄືໄປຂາຍໃນຈຸດຊຸມບໍ່? ແມ່ນແຫຼະ ຄົນແຖວນີ້ແຫຼະ. ໂອ້ ເພິ່ນຊື້ສອບເທົ່າໃດ? ສອບລະ 30 ນີ້ ເພື່ອອ້າຍແກ້ວຢາກໄດ້ຂໍແດ່. ອໍ ເຂົາຊື້ນຳກໍຂາຍໃຫ້ເຂົາ. ໂອເຄ ໂອເຄ. ສ່ວນດິນເຕົາພີ່ນ້ອງ ມັນເຫຼືອ ມັນຫຼາຍໂພດແລ້ວ ຂຸດເປັນເຫຍື່ອໄປເລີຍ. ຈົກຖ່ານມັນຊິຍາກ. ມັນກອງກັນເອາະເຍາະຢູ່. ດີແຫຼະ ມີລໍ້. ໂອ້ ໄດ້ແປງຕີນລໍ້ແລ້ວເນາະ ອັນນີ້ ຕະກີ້ຕີນລໍ້ຮົ່ວ ແປງຕີນລໍ້ແລ້ວພີ່ນ້ອງເອີຍ. ບຸ້ມ ປ້າໂຕ ຄວັນຕວດບາດນີ້ ຄວັນບຸ້ມໆເລີຍ. ເອົາເລີຍ ຊິທ່ຽງແລ້ວ ປະມານນີ້ ເອົາລະ ເອົາທ່ຽງ. ເບິ່ງ ມາເບິ່ງ. ໂອ້ ນີ້ເດ້ ອັນນີ້ກໍຫ້ອງນ້ຳເນາະ ຖົມມັນມີແຕ່ນ້ຳ ມັນເລິກ. ອັນນີ້ເຮືອນຄົວພີ່ນ້ອງ ເຮືອນຄົວເພິ່ນ ບ່ອນເຮັດຢູ່ເຮັດກິນເນາະ. ຂາຍເບິດແລ້ວເພິ່ນວ່າ. ຮູດັງໜ້ອຍໆໜຶ່ງເນາະ. ໂອ້ ດັງພື້ນຊ່ຳໂປຣຕີນນີ້ກໍຕິດພີ່ນ້ອງເນາະ. ເອີ ປົກກະຕິເຕົາເຮົາໃສ່ພື້ນເຮົາກໍໂຕເດ້ ບາງຄົນ ຊ່ຳຂາຊ່ຳແຂນ ອັນນີ້ຊ່ຳພື້ນດັງຫວດເຂົ່າພີ່ນ້ອງເອີຍ. ແຕ່ວ່າເຮັດເປັນມຸ້ງຢູ່ໃນເນາະ ນິກໃຜນິກລາວພີ່ນ້ອງ ສະເຕັບໃຜສະເຕັບມັນ ແລ້ວແຕ່ຜູ້ຖະໜັດ. ຈັກມື້ຕັດຕິດນີ້? ອັນນີ້ຫະ? ແມ່ນ. ຈູດເມື່ອກີ້ນີ້ເດ້. ຈູດເມື່ອກີ້ນີ້. ແມ່ນ. ປົກກະຕິຈູດຈັກມື້ຮອດມັນຕິດ? ກະຈູດງ່າຍຢູ່ ໃສ່ເປັນ ໃສ່ບໍ່ເປັນກະຈູດຍາກ. ເອີ ເອົາຟືນຕາຍມາໜ້ອຍ ໃສ່ບ່ອນດັງ ບໍ່ດັງໄຟ. ໂອ້ ບ່ອນອອຍໄຟມັນເນາະ ທັງ ເອົາຟືນເປັນໃສ່ ຈູດ ຟືນຕາຍມີແຕ່ດອນໃຫຍ່ໆ ໃສ່ບ່ອນເຮົາດັງ ມັນຈູດຍາກ ມັນເພື່ອມັນຊິຕິດ. ແມ່ນແຫຼະ. ເຮົາກໍໃສ່ໂຕມັນນ້ອຍ ຕອນເຮົາຈູດມັນກໍໄໝ້ໂຕນ້ອຍ ຕອນມັນຕິດໂຕໃຫຍ່ຕິດເລີຍ. ຄັນມີໂຕມັນອົບບໍ່ໝົດ ເຮົາກໍເຕັກໃບຕອງຫຸບໃສ່ຊື່ໆ ຈູດໃບຕອງກໍໄໝ້ເລີຍ. ແຕ່ວ່າ ເຕັກນິກ ມັນມີໂຕນ້ອຍຢູ່ໃນ. ໂອ້ ເທລົງຫັ້ນເລີຍບໍ່? ເດ້ ມັນພຽງແລ້ວເນາະ ພຽງແລ້ວ ຈົກຖ່ານກໍສະດວກສະບາຍ. ປາດໂທ້ ອີກຈັກສອງສາມລອບກໍເບິດແລ້ວ. ພື້ນຍັງບໍ່ເບິດເນາະ ພື້ນນີ້ເນາະ ຍັງມີຢູ່. ພື້ນອັນບັກຕົ້ນໄມ້ເຮືອນອ້າຍແກ້ວມື້ນະບໍ່? ແມ່ນ. ປະສົມກັນກັບໄມ້ຕາຍນຳແດ່. ໂອ້ ນີ້ເດ້ ໂຕນີ້ຍັງເຫຼືອຢູ່ເນາະ ເຫຼືອຢູ່ພີ່ນ້ອງ. ໄມ້ຈິກ ໄມ້ກຸ້ງບໍ່ ຫຼືໄມ້ຈິກ? ໄມ້ຈິກນີ້ແຫຼະ. ໂອ້ ດັງຖ່ານຄັກເດ້ພີ່ນ້ອງ ໄມ້ຈິກນີ້ ໄມ້ຈິກ ໄມ້ບົກ ມັນນານເບິດພວກນີ້ ມັນນະ ໄມ້ເນື້ອແຂງເດ້ ໄມ້ຕິ້ວ. ມັນເຕົາບໍ່ໃຫຍ່ເດ້ ເຕົານ້ອຍ. ລອບນີ້ໜ້າຈະໄດ້ຢູ່ 10 ປາຍສອບ. ເອີ ເຕົານີ້ບໍ່ຂຸດເລິກ ບໍ່ຂຸດເລິກ. ຕະກີ້ບໍ່ໄດ້ຂຸດຂຸມ. ຂຸດຕື່ນໆ ຍັງໄດ້ສີ່ສອບຫ້າສອບ. ແມ່ນ ມັນບໍ່ໄດ້ເລິກເດ້. ແມ່ນ ເຮັດ ຂ້ອຍຂຸດລົງພຽງຫົວເຂົ່າ. ຖ້າມັນກວ້າງ ຖ້າມັນເລິກ ຖ້າມັນຄືນຈັກໄດ້ຫຼອກພຸ້ນ. ທຳອິດເຮົາກໍກະວ່າເຕັມ ເຮົາວ່າບໍ່ໄດ້ຂຸດລົງ ຂຸດລົງ ມັນບໍ່ເຄິ່ງຂຸມຊະ. ໃສ່ບໍ່ເຄິ່ງຂຸມໝົດເລີຍຄືນ. ໄປເອົາໃໝ່ອີກ ໄປເອົາໃໝ່ບັກຫຼາຍໆ ເອົານ້ຳໃສ່ນ້ຳກໍຍັງບໍ່ເຕັມອີກ. ໄປເອົາກອງໄວ້ບັກຫຼາຍໆອີກ ຈັ່ງໄດ້ເຕັມ ຈັ່ງໄດ້ເຫຼືອຊັ້ນ. ປະມານສອງຄັນລົດມັນໃສ່. ຂຸດຕື້ນກໍດີໄປໜຶ່ງ ນ້ຳມັນບໍ່ມີນ້ຳ ຕອນຝົນຕົກ ນ້ຳບໍ່ເກີນບໍ່. ຊິຢູ່ຈັກບໍ່ແລ້ວ ຂ້ອຍເບິ່ງສະພາບນີ້ລຸ ແຕກປານນີ້. ຕື່ນເຊົ້າມາກໍເຫັນແຕ່ໄຟລຸກວຶນໆ. ອົບສີນາໆແລ້ວຈັ່ງໄດ້. ສອງໃຫ້ມັນພຽງນະ ແລ້ວກໍປະບັດນີ້. ໃຫ້ມັນງາມຄັບ. ມັນຈະມີເທຄານທີ່ ຖົມຊະນີກ່ອນນີ້ເອງ ເອົາດິນໃສ່. ເຮັດກິນຫຍັງມື້ນີ້? ແອ້ມເບິດພີ່ນ້ອງ ແອ້ມເບິດເລີຍທາງນີ້. ໝາກກະບົກຊະມາໜ່ວຍນ້ອຍແທ້ນີ້ ທຸບເບິດມື້ມັນຊິໄດ້ບໍ່ນີ້? ໜ່ວຍນ້ອຍໆນະ. ຊິປິດຮົ້ວນະ. ຍັງນີ້ທາດເຫຼືອບໍ່? ທາດໃສ່ໂຕໝູມັນ. ໂອ້ ສຽວແທ້ນີ້ ແຕ່ຕີນຊິຫຼຸດ. ຊື້ເທົ່າໃດເຫຼັກຕັດນີ້? ແສນປາຍ. ໂທ້ ອັນນີ້ເທົ່າໃດແສນ? ຄິດວ່າສີ່ຫ້າສິບ ມັນຊິຫັກເລີຍເດ້ເນາະ ແບບມັນນະ ແບບວ່າມັນນະບາງໆ. ເອີ ມັນກໍເລີຍບໍ່ຢູ່. ເວີຍ ຈະເລີຍມືເດ້. ຕໍ່ກາງຄືນເລີຍ. ດອກໄມ້ຕາຍໝານຢາກຍາກໜ້ອຍໜຶ່ງ. ໝາກຖົ່ວງອກ ໄມ້ເປັນນີ້ໄດ້ຢູ່ ໄມ້ແບບນີ້ ໂອ້ໂຫ ຍາກ. ຕະປູແກວ່ງຫົວ ເບິດນ້ຳມາແລ້ວມັນຫຍາບ. ເບິດແລ້ວ ອອກເລີຍ. ໂອ້ ຂະໜາດດຶງຍັງບໍ່ຢາກອອກ ຫຍາບ. ໄມ້ຕານີ້ຍອມ ຕາຍໝົດ. ຄ່ອຍຕອກລົງ. ຮຽບຮ້ອຍ. ນີ້ແຫຼະບາດ ໃສ່ຕາໜ່າງບໍ່? ຕ້ອງເຮັດປະຕູ. ຊິເອົາຕົວນັ້ນໃໝ່ບໍ່? ອອກໃໝ່ບໍ່? ແຕ່ມັນໜັກໂພດ ຫຼືວ່າຈັ່ງໃດ? ປ່ຽນລາງໃໝ່ບໍ່? ໃສ່ລາງໃໝ່ເນາະ. ລາງນີ້ມັນເປັນຫຍັງ ມັນໜັກໂພດບໍ່? ມັນຍາວໂພດ ຍາວໂພດ. ເອີ ມັນບໍ່ພໍດີ. ປ່ຽນລາງໃໝ່. ປາດໂທ້ ມັນແໜ້ນແທ້ນະ. ອອກແລ້ວ ອອກແລ້ວ. ເອົ້າ. ໂອເຄເນາະພີ່ນ້ອງເນາະ, ທາງບ່າວນ້ອຍກໍຊິກັບກ່ອນພີ່ນ້ອງ. ຕອນນີ້ກໍຄ່ຳມືດເປີດຕາແລ້ວເນາະ. ທາງນ້ອງໆ ທາງນ້ອງອາບວຍເພິ່ນກຳລັງເຮັດປະຕູພີ່ນ້ອງເນາະ, ເຮັດ ຖົມເຮືອນພີ່ນ້ອງເອີຍ, ຖົມເຮືອນຖົມຊານເພິ່ນ ກວດຂີ້ເຫຍື້ອ ເຮັດປະຕູໃໝ່. ໂອເຄຊະພີ່ນ້ອງ, ພົບພໍ້ກັນ EP ໜ້າ. ສຳລັບ EP ນີ້ຂໍກ່າວຄຳວ່າສະບາຍດີພີ່ນ້ອງ, ສະບາຍດີ.